ອ້າຍນັດມີຄວາຍຈັກໂຕນີ້? ມີແຕ່ຄວາຍສອງໂຕ. ເອົາໄປເຮັດຫຍັງກິນ? ເຮັດເອາະຫວາ? ເຮັດເອາະ ຫຼືເຮັດໝົກ? ນີ້ເດ້ ເຮັດໝົກ. ຈາກສັງເກດແລ້ວ ຮາກຂອງຕົ້ນພຽນນີ້ບໍ່ໄດ້ເປັນຕົ້ນໄມ້ທີ່ມີຮາກຍາວ. ເຊື່ອກັນວ່າເປັນເສົາເຮືອນຂອງແມ່ໝ້າຍເນາະ. ຍັງເຫຼືອແຕ່ແມ່ໝ້າຍຄົນໜຶ່ງທີ່ວ່າບໍ່ໄດ້ກິນຟານດອນໂຕນັ້ນຫັ້ນນະ. ຫຼັງຈາກນັ້ນຕອນກາງຄືນກໍເກີດມີພາຍຸຟ້າລົມຝົນຕົກມານະ ແລ້ວກໍມີເງືອກ ຫຼືວ່າພະຍານາກນະ ມາຖະຫຼົ່ມເອົາຜູ້ຄົນ ເອົາບ້ານເຮືອນທີ່ກິນຟານດອນຫັ້ນໄປໝົດເລີຍ ຍັງເຫຼືອແຕ່ແມ່ໝ້າຍຄົນດຽວ. ສະບາຍດີທຸກຄົນ, ຕອນນີ້ພວກເຮົາຢູ່ທີ່ເມືອງຮຸນ ແຂວງອຸດົມໄຊເນາະ. ແຖວໆນີ້ຈະເປັນແຖວໆຈຸດໃຈກາງຂອງເມືອງນະ. ອັນນີ້ຈະເປັນເຮືອນພັກຂອງພວກເຮົາທີ່ພວກເຮົາພັກຢູ່. ຕອນນີ້ພວກເຮົາຈະພາກັນໄປເບິ່ງປ່າຕົ້ນໄມ້ລຳທຽນຊີ້ຫວາ. ເອີ້ນວ່າປ່າຫວາ? ປ່າໄມ້ລຳທຽນ. ປ່າໄມ້ແປກປະຫຼາດ ຕົ້ນໄມ້ແປກປະຫຼາດ. ດຽວພວກເຮົາຈະພາຂີ່ລົດອອກນອກເມືອງໄປໜ້ອຍໜຶ່ງ ກໍຈະໄປເບິ່ງວ່າຈະງາມປານໃດ ຈະແປກປະຫຼາດປານໃດ. ແລ້ວກໍຈະມີຢູທູບເບີຂອງເມືອງຮຸນແຫ່ງນີ້ນະ ຈະພາພວກເຮົາໄປ. ຈະເປັນຈັ່ງໃດນັ້ນ ໄປພົບກັນຢູ່ທີ່ປ່າໄມ້ລຳທຽນ. ທຸກຄົນ ຕອນນີ້ພວກເຮົາໄດ້ຂີ່ລົດວົນໆຂຶ້ນມາເນາະ ມາຮອດທີ່ພູ. ຂຶ້ນມາບ່ອນນີ້ຈະເຫັນເປັນວິວງາມໆ. ແຖວນີ້ທີ່ເຫັນເປັນສີເຫຼືອງໆ ຂຽວໆ ນີ້ກໍຈະເປັນສວນສາລີເຂົ້າໂພດເຂົາເຈົ້ານະ ແລ້ວກໍຈະມີເຫັນເປັນສວນຂຽວໆ ນັ້ນທີ່ເປັນສວນກ້ວຍທັງໝົດນະ. ຢູ່ທີ່ເມືອງຮຸນນີ້ຈະປູກກ້ວຍກັບສາລີບັກຫຼາຍໆເນາະ ຢູ່ເມືອງຮຸນນີ້ນະ. ແລ້ວກໍບໍລິເວນທີ່ເຮົາເຫັນເປັນບ້ານຫຼັງຄາສີແດງໆ ຂາວໆ ພຸ້ນ ບໍລິເວນແຖວໆນັ້ນກໍຈະເປັນຕົວເມືອງຮຸນເນາະ ເມືອງຮຸນ ແຂວງອຸດົມໄຊ. ກໍບໍລິເວນຕົວເມືອງນີ້ຈະເປັນທົ່ງພຽງນະ ແລ້ວກໍອ້ອມຮອບດ້ວຍພູເຂົາທີ່ສູງຊັນເລີຍທີດຽວ. ພວກເຮົາຂີ່ລົດມາໄດ້ປະມານຈັກ 20 ຫຼັກແລ້ວຕິເນາະ? 10 ປາຍ 10 ປາຍຫຼັກລະ. ຈາກໃນເມືອງຫັ້ນໄປຮອດຕົ້ນໄມ້ລຳທຽນກໍປະມານ 20 ປາຍຫຼັກ. 20 ກວ່າກິໂລ ຢູ່ທີ່ບ້ານຈອມແລງເນາະ. ຊື່ຫຍັງແນະນຳເລີຍກໍໄດ້. ອໍ ຊື່ລາເຊົາເນາະ. ໂດຍ ເຮັດຢູທູບຄືກັນແມ່ນບໍ່? ໂດຍ ແມ່ນລະ ເຮັດຢູທູບ. ຍັງຮຽນຢູ່ຫວາຕອນນີ້? ຍັງຮຽນຢູ່. ອໍ ອັນນີ້ຄືນ້ອງລາເຊົາທີ່ພາພາດັບດິນໄປເບິ່ງຕົ້ນໄມ້ລຳທຽນໃນມື້ນີ້. ກໍພວກເຮົາກຳລັງຂີ່ລົດຂຶ້ນພູມາ. ເພິ່ນກໍມີຊ່ອງຢູທູບນຳໃດ໋. ຊື່ຊ່ອງຫຍັງກະ? ຊ່ອງຊື່ລາເຊົາ X2 ເນາະທຸກຄົນເນາະ. ຝາກໄປຕິດຕາມກັນເດີ. ຢ່າລືມໄປຕິດຕາມຊ່ອງຂອງນ້ອງຊາຍເດີເນາະ ວ່າເພິ່ນເຮັດຫຍັງ. ແມ່ນ ເຮັດເພງ ແລ້ວກະຊິລົງຄລິບທົ່ວໄປເດີທຸກຄົນ. ເພິ່ນກໍຈະ ຕໍ່ໄປນີ້ຊິເຮັດຄລິບລົງເລີຍເນາະ ສະໝ່ຳສະເໝີ. ໃຫ້ທຸກຄົນໄປຕິດຕາມນີ້ເດີ. ກໍຝາກໄປຕິດຕາມຊ່ອງຢູທູບຂອງນ້ອງເພິ່ນແດ່ ນ້ອງລາເຊົາເນາະ. ຂອບໃຈລ່ວງໜ້າເດີ. ນ້ອງລາເຊົາ X2 ເນາະ ລາເຊົາ X2. ກໍເພິ່ນກໍເຮັດເພງ ກໍປະດັບດິນກໍສະໜັບສະໜູນເນາະ. ເດັກນ້ອຍລຸ້ນໃໝ່ເຂົາເຈົ້າກໍມີຄວາມຝັນວ່າຢາກເຮັດເພງບໍ່ ຢາກເຮັດຫຍັງກໍລອງເຮັດກັນໄປເນາະ. ບາງຄົນກໍເຮັດໄປແລ້ວກໍຮຸ່ງເຮືອງລຸ້ງນະ. ກໍເຮັດທັງເພງ ເຮັດທັງຄລິບທົ່ວໄປລົງຢູທູບທີ່ເມືອງຮຸນແຫ່ງນີ້. ກໍຜູ້ໃດສົນໃຈຢາກເບິ່ງກ່ຽວກັບເມືອງຮຸນບໍ່ ຫຼືວ່າເພງຂອງນ້ອງ ແລ້ວກໍຢ່າລືມໄປຕິດຕາມຊ່ອງຢູທູບກັນນະ. ດຽວເຮົາຈະເດີນທາງຕໍ່ໄປ ອີກບໍ່ດົນກໍຊິຮອດລະ. ສ່ວນອັນນີ້ກໍຈະເປັນສີສຸພັນ ສາຍລຸຍ ສາຍລຸຍ ລຸຍມານຳກັນ. ປະມານ 3-4 ກິໂລກໍຊິຮອດແລ້ວເນາະທຸກຄົນ. ອໍ ອີກປະມານ 3-4 ກິໂລວ່າຊັ້ນ. ໂອເຄ ໂອເຄ ຈະຮອດລະ ໄປ. ທຸກຄົນ ຕອນນີ້ພວກເຮົາໄດ້ເດີນທາງມາຮອດທີ່ຕົ້ນໄມ້ລຳທຽນເນາະ, ບໍລິເວນແຖວໆນີ້ເຂົາເຈົ້າເອີ້ນວ່າເປັນປ່າຕົ້ນໄມ້ລຳທຽນບໍ ເພາະວ່າມີຕົ້ນໄມ້ລັກສະນະແບບນີ້ເນາະ ທີ່ເຂົາເຈົ້າເອີ້ນວ່າຕົ້ນລຳທຽນນະ, ມັນຄ້າຍໆກັບຕົ້ນທຽນ ຄ້າຍໆກັບທຽນຫັ້ນນະ ແຕ່ວ່າສູງຂຶ້ນໄປແບບບໍ່ມີກິ່ງບໍ່ມີງາ ແລ້ວກໍມີກິ່ງຢູ່ປາຍພຸ້ນບາດດຽວຫັ້ນນະ ກໍເປັນລຳຊື່ຂຶ້ນໄປແບບນີ້ເນາະ ເຂົາເຈົ້າກໍເລີຍເອີ້ນວ່າຕົ້ນລຳທຽນ. ກໍບໍລິເວນແຖວໆນີ້ກໍຈະມີຕົ້ນລັກສະນະແບບນີ້ຫຼາຍຕົ້ນ ເຂົາເຈົ້າກໍເອີ້ນວ່າປ່າຕົ້ນໄມ້ລຳທຽນນັ້ນເອງນະທຸກຄົນ. ຢູ່ບ່ອນບໍລິເວນນີ້ຈະມີໜອງນ້ຳ, ໜອງນ້ຳແຫ່ງນີ້ຈະມີຄວາມເປັນໄປເປັນມາ, ມີເລື່ອງເລົ່າທີ່ໜ້າເກງຂາມ ແລ້ວກໍໜ້າສົນໃຈເລີຍທີດຽວນະ. ດຽວປ້າລາວດິນຈະເລົ່າເລື່ອງໜອງນ້ຳແຫ່ງນີ້ໃຫ້ທຸກຄົນໄດ້ຟັງກັນເນາະ. ແຕ່ວ່າຕອນນີ້ຫັ້ນເຮົາຈະພາທຸກຄົນຍ່າງເລາະເບິ່ງບໍລິເວນແຖວໆນີ້ກ່ອນ. ຈະມີເຂົາເຈົ້າມາລ້ຽງຄວາຍມາອີ່ຫຍັງຢູ່ບໍລິເວນແຖວໆນີ້. ເປັນປ່າທີ່ຖ້າວ່າເຮົາມາຕອນກາງຄືນບໍ ຫຼືວ່າມາຄົນດຽວນີ້ ຢູ່ຄົນດຽວກໍເປັນຕາຢ້ານເດ້. ມີໜອງນ້ຳທີ່ຄິດວ່າເປັນໜອງນ້ຳທີ່ສັກສິດ ທີ່ຊາວບ້ານ ຫຼືວ່າຄົນທີ່ເຂົາເຈົ້າອາໄສຢູ່ບໍລິເວນຈຸດນີ້ ເຂົາເຈົ້ານັບຖື ແລ້ວກໍເຊື່ອຖືກັນມາຫັ້ນນະເນາະ. ແລ້ວກໍມີຕົ້ນໄມ້ທີ່ແປກປະຫຼາດ ເປັນໜອງນ້ຳທີ່ແປກປະຫຼາດຫັ້ນນະ. ຢູ່ບໍລິເວນບ່ອນນີ້ຫັ້ນ ຈະເປັນພື້ນທີ່ທີ່ຢູ່ຈອມພູເນາະ. ກໍຫຼາຍໆຄົນອາດຈະເຫັນພາບວິດີໂອທີ່ປ້າລາວດິນຖ່າຍຂຶ້ນພູມາແລ້ວ ກໍຈະເປັນເສັ້ນທາງທີ່ຫ່າງຈາກຕົວເມືອງຮຸນຂຶ້ນມາປະມານ 23 ກິໂລແມັດ ຫຼືວ່າ 23 ຫຼັກເນາະ ກໍຈະມາຮອດຈຸດນີ້. ກ່ອນທີ່ຈະມາຮອດຈຸດນີ້ກໍຈະຂີ່ລົດຂຶ້ນພູມາຢ່າງດຽວເນາະ ຂຶ້ນພູ ຂຶ້ນພູມາ ພໍມາຮອດຈອມພູແຫ່ງນີ້ກໍຈະມີສະຖານທີ່ແຫ່ງນີ້ຕັ້ງຢູ່ທີ່ບ້ານຈອມແລງແຫ່ງນີ້ນະ. ກໍຈະເປັນແບບນີ້. ດຽວເຮົາຈະລອງຍ່າງເລາະເບິ່ງບໍລິເວນແຖວໆນີ້. ຍ່າງໄປພຸ້ນຫວາ? ດຽວຈະໃຫ້ນ້ອງລາຊາວເນາະ ພາພວກເຮົາຍ່າງເລາະທ່ຽວເບິ່ງບໍລິເວນແຖວນີ້. ແລ້ວພວກເຮົາເດີນທາງມາກໍຈະໄດ້ພົບໄດ້ເຈີກັບສະຖານທີ່ທີ່ຫຼາກຫຼາຍຮູບແບບ. ພວກເຮົາກໍຈະຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງກັນແບບນີ້ໄປເນາະ. ກໍຕິດຕາມຊ່ອງປ້າລາວດິນກັນໄປເລື້ອຍໆ ກໍຈະໄດ້ເຫັນສະຖານທີ່ທີ່ແປກປະຫຼາດທີ່ບໍ່ເຄີຍເຫັນມາກ່ອນ ບໍ່ເຄີຍຮູ້ມາກ່ອນແບບນີ້ນະ. ກໍດັ່ງເຊັ່ນສະຖານທີ່ແຫ່ງນີ້ກໍເຊັ່ນດຽວກັນນະ. ກໍຫວັງວ່າຫຼາຍໆຄົນກໍອາດຈະຍັງບໍ່ເຄີຍຮູ້ ແລະ ບໍ່ເຄີຍເຫັນ. ອັນນີ້ເປັນໝາກອີ່ຫຍັງນີ້? ບໍ່ແມ່ນໝາກອັນນັ້ນຫວາ? ໝາກອີ່ຫຍັງກໍທີ່ຢູ່ທາງຊຽງຂວາງນະ? ໝາກອີ່ຫຍັງກະ? ກິນໄດ້ຫວາ? ອໍ ເຮົາບໍ່ກິນ. ອໍ ແລ້ວອັນນີ້ແມ່ນອີ່ຫຍັງນີ້? ອັນນີ້ແມ່ນມາແຕ່ໃສນີ້? ຕົ້ນຫຍ້າຢູ່ນີ້ນີ້ຫວາ? ເອົາມາໃຫ້ຄວາຍກິນຫວາ? ບໍ່ ເຂົາເອົາມາໃຫ້ບ້ານເຮົາປູກ. ປູກແລ້ວປູກບໍ່ໝົດ ແລ້ວເຂົາເຈົ້າເອົາມາຖິ້ມຢູ່ນີ້ຊິຫວາ ຫຼືຈັ່ງໃດ? ຕົວນີ້ມັນເຟືອກ. ອໍ ເຂົາມາປ້າຍເລື້ອຍໆ ເຂົາປ້າຍ. ອໍ ອ້າຍປະຈຳຢູ່ບ້ານນີ້ຫວາ? ອ້າຍເປັນຄົນບ້ານນີ້ຫວາ? ເຮົາຢູ່ບ້ານນີ້. ອໍ ອ້າຍຊື່ຫຍັງເນາະ? ນັດ. ຊື່ນັດຫວາ? ໂອ້ ມາລ້ຽງຄວາຍຢູ່ນີ້. ອໍ ເຂົາປູກ ຜູ້ໜຶ່ງປູກເຮັກຕາ 2 ເຮັກຕາ 3 ເຮັກຕາ ເຮົາປູກຕົວນີ້. ອໍ ຊື່ວ່າຕົ້ນອີ່ຫຍັງລະເກາະ? ຫົວສີໄຄ. ຫົວສີໄຄ. ຫົວສີໄຄຄືເປັນແບບນີ້? ຫົວສີໄຄອັນ ບໍ່ແມ່ນຫົວສີໄຄກິນ ຫົວສີໄຄຂອງບໍລິສັດ. ເຂົາປູກແລ້ວເຂົາເອົາໄປເຮັດຢາເຮັດຫຍັງປະມານນັ້ນຫວາ? ສະໝຸນໄພຊິຫວາ? ເອີ ເຂົາວ່າຈີນຈະເອົາເຮັດຢາເຮັດຫຍັງ. ໂອ້ ແລ້ວອັນນີ້ເຂົາເຈົ້າປູກບໍ່ໝົດຊິ ແລ້ວເອົາມາຖິ້ມໄວ້ນີ້ຊິຫວາ ຫຼືຈັ່ງໃດ? ເປັນເປືອກມັນ. ອໍ ເປັນເປືອກ ເປັນອັນນັ້ນມັນ. ເຂົາປູກສູ່ໄປນີ້. ອໍ ເອົາແຕ່ແກ່ນ. ອໍ ອ້າຍນັດມີຄວາຍຈັກໂຕນີ້? ມີຄວາຍສອງໂຕ. ມີສອງໂຕນີ້. ອໍ ຕອນນີ້ ອອກສູນມາເມື່ອວານນີ້. ອໍ ອອກສູນມານີ້ໝາຍເຖິງເອົາໄປຝາກໄວ້ສູນຫວາ ຫຼືຈັ່ງໃດ? ເອີ ຝາກບ່າວໄວ້ພຸ້ນ ສູນພຸ້ນ ຕະແທນ. ອໍ ໝາຍເຖິງວ່າຊ່ວງນີ້ຊ່ວງທີ່ເພິ່ນອັນປູກສາລີ ປູກເຂົ້າ ປູກຫຍັງແລ້ວຕ້ອງເອົາໄປໄວ້ສູນ ປະມານນັ້ນນະ. ດຽວນີ້ມັນເຈັບຕາເບິ່ງນີ້ ມາເອົາ. ອໍ ຖ້າເຮົາມີເວລາ ເຮົາອັນມີເວລາເບິ່ງແຍງມັນ ເຮົາກໍໄປເອົາອອກມາຈາກສູນ ແລ້ວກໍເອົາມາລ້ຽງແບບນີ້ໄດ້ແມ່ນບໍ່? ແຕ່ຖ້າວ່າບໍ່ມີເວລາກໍຄືເອົາໄປປ່ອຍໄວ້ສູນພຸ້ນແມ່ນບໍ່? ອໍ ສັກສາລີສັກເຂົ້າແລ້ວກໍປ່ອຍສູນແລ້ວ ດຽວນີ້ຍັງເອົາວ່າງໜ້ອຍໜຶ່ງ ເອົາອອກ. ອໍ ຫຍ້າຫຼາຍ ມັນເອົາຫຍ້າມາກິນ. ອໍ ໂດຍໆ ອ້າຍນັດກໍຮູ້ອັນປະຫວັດ ຫຼືຄວາມເປັນໄປເປັນມາໜອງນ້ຳແຫ່ງນີ້ ຫຼືສະຖານທີ່ແຫ່ງນີ້ຫວາ? ອັນນີ້ນີ້ ໂດຍ ມີແຕ່ສາມໜອງ. ອໍ ມີ ໜອງເທິງ ມີໜອງອັນນີ້ ກາຍກົກໄມ້ ອັນກົກ ໄຮ່ຕົວໃຫຍ່ ໜອງໜຶ່ງ ສາມໜອງຕົວນີ້. ອໍ ເນາະ ໜອງສຸດທ້າຍຕົວນີ້. ອໍ ໜອງໃດໃຫຍ່ກວ່າກັນ? ໜອງນີ້ວ່າໃຫຍ່ ຫຼືວ່າໜອງເທິງມັນ ໂອ້ ໃຫຍ່ ໜອງໃຫຍ່ກວ່ານີ້. ໂອ້ ຊັ້ນເຮົາຊິໄດ້ຍ່າງໄປເບິ່ງເນາະ ຈັກໜ້ອຍຍ່າງໄປເບິ່ງໄດ້ຕົວະ. ຂຸດຢູ່ເພື່ອນເຕ້ ນ້ອງອ່າງອອກ ເພື່ອນ ອໍ ຣະຍອງຫັ້ນນະ ຂຸດໄດ້. ອໍ ແຕ່ກີ້ເປັນບ້ານເຂົາ ສຸດຂາດໃນຍອງ. ອໍ ແຕ່ກີ້ແຖວນີ້ເປັນບ້ານຫວາ? ເປັນບ້ານເຂົາ. ອໍ ເປັນບ້ານເຂົາເຈົ້າ. ປະຫວັດໝູ່ພະຍອງຖະຫຼົ່ມ. ແມ່ໄມ້ເນາະ ເມື່ອໃດເກີດ ມາ ມາຫ້າງນີ້. ເອີ ມາຫ້າງ ມາຫ້າງນະ ປະຫວັດ ນາງຄັດເຝີປ່ວຍ ນ້ອງໝູ່ນາງເຝີປ່ວຍ ນາງຄັດເຝີ ນ້ອງເຮືອນນາງເຊດ ເອີ ເຮືອນນາງມີຄົນ ນາງເຊືອນນາງມີຄົນນາ ໄດ້ຜ່ານມາ ວຽດຂາງນານີ້ ອັນທາງເມືອງນອງໂລດ ນານີ້ ນ້ອງໝູ່ນາຫັ້ນໂລດນານີ້ ນ້ອງຄັດຫັ້ນ ນ້ອງຄືປຸ້ງໂລດ ດຶງຊຸນຊຸນກີ ເປະກຸ້ງນີ້ ເປະກຸ້ງ ເອີ ອະດີດເນາະ ແຕ່ກ່ອນມາ ແຕ່ວ່ານີ້ໄດ້ອັນໂຕຟານເນາະ ຟານດອນໂຕໜຶ່ງ ແລ້ວເຂົາມາແບ່ງກັນໃນທົ່ວບ້ານນີ້ເນາະ ແບ່ງກັນກິນ ແຕ່ວ່າເຫຼືອແມ່ໝ້າຍຜູ້ໜຶ່ງລາວບໍ່ໄດ້ກິນເນາະ ລາວບໍ່ໄດ້ກິນຟານຫັ້ນນະ ບໍ່ໄດ້ກິນຟານນະເນາະ ຟານດອນເນາະ. ເພາະວ່າໃນຄືນນັ້ນມັນເກີດມີຟ້າລົມພາຍຸແຮງ ກໍເລີຍຖະຫຼົ່ມບ້ານໄປ. ຍັງເຫຼືອແມ່ໝ້າຍຜູ້ໜຶ່ງຍັງລອດຊີວິດຢູ່. ຫຼັງຈາກທີ່ວ່າຄົນທາງບ້ານຫັ້ນໄດ້ກິນຟານດອນຫັ້ນ ຍັງເຫຼືອແຕ່ແມ່ໝ້າຍຄົນດຽວທີ່ບໍ່ໄດ້ກິນ. ແມ່ນໆ ຫຼັງຈາກມື້ຄືນຫັ້ນກໍມີຟ້າລົມຝົນຕົກມາ ແລ້ວກໍມີເງືອກມາຖະຫຼົ່ມເອົາຄົນໝົດບ້ານຫັ້ນໄປ ຄົນທີ່ໄດ້ກິນຟານຫັ້ນໄປ ເອົາໄປໝົດວ່າຊັ້ນຊະເນາະ. ແມ່ນ ຍັງເຫຼືອແຕ່ແມ່ໝ້າຍຜູ້ດຽວທີ່ບໍ່ໄດ້ກິນ ກໍເລີຍ ລາວກໍເລີຍຄິດຂ້າຕົວເອງຕາຍ. ກົກໄມ້ລຳທຽນຕົວນີ້. ອໍ ໂດຍ ທີ່ນະ. ອໍ ຄອຍເຂົ້ານົກແລ້ວບໍ່ເຂົ້າຊັ້ນ. ໂອ້ ຕະກີ້ທີ່ ໂອ້ ຄືຕົວ ແລ້ວຕອນນີ້ຫາຍໄປໃສ? ຕອນນີ້ມັນລົ້ມໄປລົ້ມໄປໝົດ. ອໍ ລົ້ມໄປລົ້ມໄປ. ຕະກີ້ທີ່ຫຼາຍ. ອໍ ຕະກີ້ນີ້ຕົ້ນໄມ້ລຳທຽນແບບນີ້ນະ ຕົ້ນແບບນີ້ນະທຸກຄົນ. ງາມກວ່ານີ້. ເອີ ຈະເປັນຕົ້ນແບບຊື່ໆງາມໆແບບນັ້ນຫັ້ນນະ ຕົ້ນໃຫຍ່ໆ. ອ້າຍນັດເພິ່ນວ່າຈະມີຕົ້ນໄມ້ຢູ່ເຕັມພື້ນທີ່ນີ້ເລີຍ ຄວາຍຈົນເຂົ້າໄປບໍ່ໄດ້ເນາະ. ແຕ່ວ່າຕອນນີ້ໃຫ້ມັນລົ້ມໄປລົ້ມໄປກໍເລີຍວ່າ ອໍ ເວົ້າເຖິງອັນມື້ກີ້ນີ້ ຫຼັງຈາກທີ່ວ່າມີເງືອກມີຫຍັງມາຖະຫຼົ່ມເອົາໝູ່ບ້ານນີ້ໄປແລ້ວ ຍັງເຫຼືອແຕ່ແມ່ໝ້າຍຄົນດຽວລະ ແລ້ວແມ່ໝ້າຍອັນເຮັດຈັ່ງໃດບາດນີ້? ແມ່ໝ້າຍກໍເລີຍຄິດຊີວິດຂ້າຕົວເອງຕາຍເລີຍ ໂດດລົງ. ອໍ ແມ່ໝ້າຍກໍເລີຍໂດດລົງອັນໄປຕາມອັນໜອງນ້ຳທີ່ອັນເງືອກມາຖະຫຼົ່ມຫັ້ນນະ. ແມ່ໝ້າຍວ່າຈະໂດດຂ້າຕົວຕາຍ ແຕ່ວ່າໂດດແລ້ວເປັນບົກເປັນ ອໍ ເພາະວ່າເງືອກບໍ່ຕ້ອງການ ອໍ ເພາະວ່າລາວບໍ່ໄດ້ກິນຊີ້ນ. ອໍ ເງືອກຮັກສາຄົນທີ່ບໍ່ໄດ້ກິນ ຄົນທີ່ບໍ່ໄດ້ເຮັດຜິດໄວ້ຊັ້ນຊະເນາະ. ໂດຍ ສະຖານທີ່ແຫ່ງນີ້ກໍເລີຍກາຍເປັນສະຖານທີ່ທີ່ມີໜອງນ້ຳທັງສາມໜອງຢູ່ບໍລິເວນຈຸດນີ້ເນາະ. ໂອ້ ເຂົາຈຶ່ງວ່າໜອງຕົ້ນໄມ້ລຳທຽນ ໜອງລົ້ມນີ້. ໜອງລົ້ມ. ອັນໜອງນ້ຳນີ້ມັນ ອັນຈະມີນ້ຳຕະຫຼອດທັງປີເລີຍບໍ່ ຫຼືວ່າຍາມແລ້ງນີ້ມັນແຫ້ງບໍ່? ມີ. ມີຫວາ? ມີແຕ່ລະປີ. ອໍ ໂດຍໆໆ ອໍ ມັນຢ້ານເຮົາອັນເຮັດຫຍັງກັບອ້າຍນັດເດ້ຫວາ? ເຮັດມາຫາພັນມາແລ້ວ. ເອົາ ບໍ່ເປັນຫຍັງຕິ? ບໍ່ເປັນຫຍັງ. ວ້າວ ລາກິນໂນອາຄລາກເລີຍ ຕົງໃນໂອລາເຕັມຄລາກ. ນີ້ໄປນາຊູນເລີຍ ອາຊູນເລີຍ ເຕັມເລີຍ. ມີຄລາກເຕັມ ແຕ່ເຮົາຍ່ອງມາໄດ້ນ້ອງອາ ນອນເລີຍ ໄປຕາມທາງທີ່ມັນເປັນທາງຫັ້ນບໍ່? ໄປຕາມທາງ. ອໍ ທາງມາຫ້າງ ທາງມາໝົດພ້ອຍ ໄປຢູ່ນອກ ເອົາທົ່ມເພິ່ນຕອກທາງເພິ່ນ. ມັນມີໂນນເຮືອນຂອງແມ່ໝ້າຍນີ້ ເຂົາວ່າໂນນ ອໍ ຍັງເປັນໂນນເປັນດອນຢູ່ ບ່ອນເຮືອນແມ່ໝ້າຍທີ່ວ່າ ຍັງມີສະເພາະບ່ອນເຮືອນລາວຫັ້ນ ທີ່ບໍ່ຖືກເງືອກຖະຫຼົ່ມເປັນໜອງນ້ຳຊັ້ນໆເນາະ. ແມ່ນໆ ກໍເລີຍຍັງເປັນດອນ ຍັງເປັນຄອຍຢູ່. ມັນ ແມ່ເຊົ້າມັນອອກ ເຂົາແບກປະ ເຮັດເຮືອນປະ. ຊ່ວງປີກາຍນີ້ ເຂົາວ່າມີເສົາຂຶ້ນອອກຈາກນ້ຳນີ້. ໂອ້ ນ້ອງຕາໂຮເອີຍ ຕົວເສົາເຮືອນຂອງແມ່ໝ້າຍຫັ້ນແຫຼະ ໜ້າຈະເປັນເສົາເຮືອນຂອງແມ່ໝ້າຍແຕ່ກ່ອນ. ອໍ ຜຸດອອກຈາກດິນໜ້ານ້ຳຂຶ້ນມາ. ໂອ້ ເປັນເສົາເຮືອນ. ໂອ້ ດຽວເຮົາຊິລອງຕາມໄປເບິ່ງ ແຕ່ວ່າເສົາຫັ້ນບໍ່ເຫັນລະຕິຕອນນີ້? ເຂົາໄປ ເຂົາແບກປະຢູ່ເທິງ ແລ້ວເຂົາເຮັດອັນເຮືອນປະ. ອໍ ຕອນນີ້ເຂົາແບກຂຶ້ນມາໄວ້ເທິງ ເຂົາເຮັດຮົ້ວອ້ອມປະ. ອໍ ແຕ່ກີ້ເຂົາຂຽນໜັງສືຕິດ ຜູ້ໃດຢາກເບິ່ງວ່າ ເບິ່ງວ່າ ນຳເຮົາມືຄລັງ ເໝີເສົາເຮືອນຂອງແມ່ໝ້າຍເດ້ເນາະ ຊຶ່ງເນາະ. ອໍ ເອົາມາຈຸດອມ ດອມເນາະ ອ້ວນໝົດ 2000 3000 5000 ເນາະ ອ້ວນ. ອໍ ມັນຍັງປ່ອຍກັນເລີຍ. ໂອເຄ ໂອເຄ ດຽວເຮົາຈະລອງຕາມໄປເບິ່ງເນາະ. ໂອເຄເນາະທຸກຄົນ ອັນນີ້ກໍຈະເປັນໜອງທີໜຶ່ງ ໜອງທີໜຶ່ງ ຫຼື ໜອງທີສອງ ທີສາມນີ້ ກໍບໍ່ແນ່ໃຈວ່າເພິ່ນນັບກັນຈັ່ງໃດ ແຕ່ວ່າທັງໝົດນີ້ກໍຄືຈະມີເປັນໜອງ ຫຼື ເປັນບຶງສາມບຶງເນາະ. ອັນນີ້ເປັນບຶງທີໜຶ່ງ ເປັນໜອງໜຶ່ງທີ່ຢູ່ຕິດກັບທາງ. ດຽວພວກເຮົາຈະໄປຕາມທາງຫັ້ນເນາະ ແລ້ວຈະໄປເບິ່ງໜອງທີສອງກັບໜອງທີສາມ. ເຫັນວ່າໜອງທີ່ຢູ່ໃນຫັ້ນຈະເປັນໜອງທີ່ໃຫຍ່ກວ່ານີ້ ແລ້ວກໍເປັນໜອງທີ່ວ່າມີເສົາເຮືອນຂອງແມ່ໝ້າຍດັ່ງກ່າວຫັ້ນໂຜ່ຂຶ້ນມາໃນປີກາຍຫັ້ນ ແລ້ວເພິ່ນກໍໄດ້ຍົກເສົາຫັ້ນຂຶ້ນມາໄວ້ທີ່ບົກ ແລ້ວກໍໄດ້ເຮັດເປັນເຮືອນເປັນຫຍັງຄອບໄວ້ເນາະ. ດຽວພວກເຮົາຈະຕາມໄປເບິ່ງ. ຫຼັງຈາກທີ່ໄດ້ຟັງອ້າຍນັດເພິ່ນເວົ້າມາຄ່າວໆເນາະ ຄວາມເປັນໄປເປັນມາກັບສະຖານທີ່ແຫ່ງນີ້ ກໍເຮັດໃຫ້ສະຖານທີ່ແຫ່ງນີ້ເຮົາກໍໜ້າສົນໃຈຂຶ້ນມາທັນທີເລີຍເນາະ. ກໍເປັນສິ່ງໜຶ່ງທີ່ເປັນເລື່ອງເລົ່າຕໍ່ໆກັນມານະ ແລ້ວກໍມີຫຼັກຖານ ມີຮ່ອງຮອຍທີ່ກ່ຽວຂ້ອງກັບເລື່ອງເລົ່າຫັ້ນນະ ກໍເລີຍເຮັດໃຫ້ຄົນແຖວໆນີ້ເຂົາເຈົ້າກໍຍັງມີຄວາມເຊື່ອ ຍັງມີຄວາມຜູກພັນກັບເລື່ອງເລົ່າດັ່ງກ່າວ. ດຽວພວກເຮົາຈະຕາມໄປເບິ່ງສະຖານທີ່ດັ່ງກ່າວເນາະ. ຕອນນີ້ພວກເຮົາກຳລັງຍ່າງໄປເບິ່ງໜອງທີສອງກັບໜອງທີສາມເນາະ ໂດຍມີອ້າຍນັດລາວຈະພາໄປ. ຢູ່ທີ່ບ້ານຈອມແລງແຫ່ງນີ້ ມີຈັກຄອບຄົວຢູ່ບ້ານແຫ່ງນີ້? 270. ໂອ້ ຄືບ້ານໃຫຍ່ແທ້ 270 ຄອບຄົວເລີຍຫວາ? ໂອ້ ໂອ້ ໃຫຍ່ເນາະ. ເປັນບ້ານເກົ່າແກ່ບ້ານໜຶ່ງເລີຍໄດ໋ເນາະ. ເກົ່າແກ່ ເກົ່າແກ່. ອັນ ສ່ວນຫຼາຍຄົນທີ່ຢູ່ບ້ານນີ້ເປັນຊົນເຜົ່າກະມຸເຮົາບໍ່? ແມ່ນ. ອໍ ເຂົາຢູ່ໝົດ. ໂດຍ ຢູ່ແຫຼະ ລາວດຸງ. ອໍ ແລ້ວອ້າຍນັດເຮັດອັນຫຍັງ ແຕ່ລະມື້ນີ້ເຮັດອາຊີບຫຍັງ? ເຮັດອາຊີບອັນ ເຮັດສວນ. ສວນສາລີອີ່ຫຍັງນີ້ຫວາ? ສວນສາລີ ເຮັດອັນສວນ ເຮັດນາ. ອໍ ສວນສາລີ ເຮັດນາ. ເຮັດນາແດ່ຫວາ? ເຮັດນາ ອັນນາຢູ່ດຸງ. ອໍ ບ້ານດອນນາ. ເທິງພີ້ກໍເຮັດສວນສາລີເນາະ ຢູ່ລຸ່ມພຸ້ນກໍເຮັດນາເນາະ. ອໍ ເຮັດສວນ. ຊ່ວງນີ້ເຮັດສວນເຮັດຫຍັງແລ້ວໝົດລະຕິ? ແລ້ວໝົດ. ອໍ ນາກໍໄດ້ເຮັດແລ້ວຫວາປີນີ້? ໄດ້ເຮັດ. ອໍ ໂອ້ ໂອ້ ເຮົາຮອດໜອງແລ້ວ. ປູກ ກົກຂ່ານີ້. ປູກຫຍັງກະ? ປູກໃບກົກຂ່ານີ້. ອໍ ໂອ້ ທຸກຄົນນີ້ ພວກເຮົາມາຮອດໜອງນີ້ລະ ແຕ່ວ່າໜອງນີ້ຈະບໍ່ມີຕົ້ນໄມ້ຢູ່ກາງໜອງເນາະ. ບໍ່ມີ. ໜອງນີ້ເປັນໜອງໃຫຍ່ແມ່ນບໍ່? ໜອງໃຫຍ່ ໜອງເທິງຫັ້ນ. ໜອງນີ້ຄືຊິບໍ່ແຫ້ງຈັກເທື່ອ ຕອນຍາມລະດູແຫ້ງກໍ ລະດູແລ້ງກໍແຫ້ງຫວາ? ບໍ່ແຫ້ງ. ບໍ່ແຫ້ງນະ. ມີປາ. ອໍ ມີປາຫວາ? ເອີ ໜອງນີ້ບໍ່ໄດ້ເປັນໜອງທີ່ມີເຈົ້າຂອງເດ້ ເປັນໜອງສາທາລະນະເດ້. ຢູ່ໄທບ້ານເຮົາມັນຄຸມ. ອໍ ມັນສາ ໃນຫ້ວຍຕົວນີ້ກໍແລ່ນເທິງ ຢູ່ເທິງບ້ານຫ້ວຍ. ອໍ ຈະມີຫ້ວຍມາທາງນີ້ນະ. ສອງຫ້ວຍ. ໜອງນີ້ຫວາ ທີ່ວ່າມີເສົາ? ມີເສົາອອກ ມັນອັນໜອງຕົວນັ້ນ ເຂົາແບກເອົາປະນີ້. ອໍ ທີ່ວ່າເສົາເຮືອນຂອງແມ່ຮ້າງ ຫຼື ແມ່ໝ້າຍກໍທີ່ວ່ານີ້ ແມ່ຮ້າງຫວາ? ເປັນແມ່ຮ້າງ ຫຼື ແມ່ໝ້າຍ ຄົນທີ່ວ່າອັນ ແມ່ໝ້າຍຫວາ? ໂອ້ ເປັນແມ່ໝ້າຍ. ກໍດຽວເຮົາຊິໄປເບິ່ງເສົາທີ່ວ່າ ເສົາເຮືອນຂອງແມ່ໝ້າຍທີ່ໂຜ່ຂຶ້ນມາຈາກນ້ຳຂອງປີກາຍຫັ້ນນະ ແລ້ວກໍເພິ່ນໄດ້ຍົກມາໄວ້ທີ່ ນີ້ ໜ້າຈະຢູ່ບ່ອນໃນຫັ້ນ ເຫັນມີຫຼັງຄາຢູ່. ດຽວອ້າຍນັດຈະພາໄປເບິ່ງ. ໜອງມີລຸ່ມຕົວນີ້. ອໍ ມີໜອງໜຶ່ງຢູ່ໃນນີ້ນະ. ມີໜອງເທິງ ໜອງກາງ. ເອີ ໄທ. ເຂົາບໍ່ລາວ ຕຶບເຂົາບໍ່ລາວ. ໂອ້ ເພິ່ນເຮັດບ່ອນ ເປັນບ່ອນນັ່ງບ່ອນຫຍັງເດ້ ຖ້າຜູ້ໃດມາເບິ່ງ ມາຢ້ຽມຢາມສະຖານທີ່ແຫ່ງນີ້ນະ ເພິ່ນເຮັດມີບ່ອນນັ່ງຫຼິ້ນບ່ອນອີ່ຫຍັງນຳ. ໂອ້ ເຂົາເຈົ້າເຮັດໄວ້ຢ່າງດີເລີຍເດ້. ອໍ ເປີດເຂົ້າໄປໄດ້ບໍ່? ເພິ່ນເປີດເຂົ້ານີ້ກໍ ເປີດເຂົ້າໄດ້ແມ່ນບໍ່? ໄດ້ ກໍວ່າເປີດ. ກ້າເປີດ. ເປີດໄດ້ຕິບໍ່ເນາະ? ໄດ້ຢູ່. ຂໍອະນຸຍາດເປີດ. ທຸກຄົນ ອັນນີ້ຄືເຊືອກອັນນັ້ນເປັນເສົາເຮືອນຂອງແມ່ໝ້າຍເນາະ ທີ່ວ່າຕັ້ງຢູ່ບໍລິເວນບ່ອນໜອງແຫ່ງນີ້ ທີ່ວ່າບໍ່ຖືກອັນພະຍານາກ ຫຼືວ່າເງືອກຖະຫຼົ່ມເອົາເຮືອນຂອງແມ່ໝ້າຍຫັ້ນໄປ ຫຼືວ່າເອົາແມ່ໝ້າຍຫັ້ນໄປນະເນາະ. ກໍຄືຄົນທັງໝູ່ບ້ານຫັ້ນກໍຖືກເງືອກ ຫຼືວ່າພະຍານາກຫັ້ນຖະຫຼົ່ມເອົາໄປໝົດ ກໍຍັງເຫຼືອແຕ່ແມ່ໝ້າຍກັບເຮືອນແມ່ໝ້າຍວ່າຊັ້ນຊະ ທີ່ບໍ່ຖືກຖະຫຼົ່ມ. ແລ້ວກໍແມ່ໝ້າຍຫັ້ນຄິດຈະຂ້າຕົວຕາຍ ກໍເລີຍກະໂດດລົງໜອງນ້ຳ ແຕ່ພໍກະໂດດລົງແລ້ວກາຍເປັນບົກນະ ກໍເລີຍມີແຕ່ແມ່ໝ້າຍຢູ່ໃນບ້ານແຫ່ງນີ້ວ່າຊັ້ນຊະ. ແລ້ວປີກາຍຫັ້ນມີເສົາເຮືອນເສົານີ້ໂຜ່ຂຶ້ນມາຈາກນ້ຳໜອງທີ່ຢູ່ຂ້າງໆນີ້ເນາະ. ຊາວບ້ານເຂົາເຈົ້າກໍເລີຍວ່າຍົກຂຶ້ນມາ ມາໄວ້ແຫ່ງນີ້ ແລ້ວກໍມາເຮັດເປັນຕູບເປັນຫຍັງໄວ້ຢູ່ນີ້. ເຂົາເຈົ້າກໍຈະມີການເອົາເຄື່ອງທີ່ເປັນຊຸດຂອງຊົນເຜົ່າກະມຸເຮົາເນາະ ທີ່ມາໃສ່ກັບຂອນໄມ້ ກັບເສົາເຮືອນແຫ່ງນີ້ນະ ກໍໜ້າຈະເອົາມາໄວ້ເພື່ອບົ່ງບອກວ່າເປັນເສົາເຮືອນຂອງແມ່ໝ້າຍຊົນເຜົ່າກະມຸແຫ່ງນີ້ນະ. 12 ດຽວ. ໂຮງນ້ຳອະນາໄມ ແລ້ວ ອະນາໄມ ເພິ່ນເອີ້ນວ່າອະນາໄມເລີຍ ບູລະນະຮັກສາ. ຕອນນີ້ພວກເຮົາກໍຍ່າງອອກມາຈາກບໍລິເວນທີ່ມີເສົາເຮືອນຂອງແມ່ໝ້າຍອອກມາ. ດຽວອ້າຍນັດຈະພາໄປເບິ່ງອີກໜອງທີສາມເນາະ. ເຂົາເຈົ້າປູກຕົ້ນອີ່ຫຍັງກະອັນນີ້? ກົກຄານີ້. ອໍ ໄມ້ຄາຫວາ? ກົກໄມ້. ອໍ ປູກອັນນີ້ ອັນນີ້ມີເຈົ້າຂອງຫວາ ຫຼືວ່າປູກເປັນຂອງ ໄທບ້ານເຮົາ? ອໍ ພັນສາ. ສ່ວນລວມບໍ່? ອໍ ຂອງສ່ວນລວມ ແບບວ່າຄ້າຍໆກັບວ່າເຂົາເຈົ້າຊິປູກໃຫ້ຮົ່ມເຢັນ ແລ້ວກໍຈະພັດທະນາສະຖານທີ່ແຫ່ງນີ້ໃຫ້ກາຍເປັນສະຖານທີ່ທີ່ຜູ້ຄົນມາຢ້ຽມຊົມ ມາອີ່ຫຍັງປະມານຫັ້ນນະເນາະ. ແຕ່ບອກວ່າຈະເຮັດໃຫ້ກາຍເປັນສະຖານທີ່ທ່ອງທ່ຽວກໍວ່າໄດ້ຫັ້ນນະທຸກຄົນ ແຕ່ວ່າຈະເປັນສະຖານທີ່ທ່ອງທ່ຽວທີ່ເປັນເຊີງວັດທະນະທຳ ການເລົ່າຂານກັນມາ ສືບໆກັນມານະ. ດຽວພວກເຮົາຈະຍ່າງໄປເບິ່ງໜອງທີສາມກັນ. ເຈົ້າເມືອງມັກມາປ່ອຍປາ. ອໍ ເຈົ້າເມືອງເພິ່ນມັກມາປ່ອຍປາຢູ່ນີ້. ອໍ ໜອງທີໜຶ່ງ ໜອງທີສອງ ໜອງທີສາມ ໜອງສຸດທ້າຍ. ໂອ້ ໝາຍເຖິງວ່າໜອງໃຫຍ່ຫັ້ນເປັນໜອງທີໜຶ່ງເນາະ ໜອງທີ່ມີເສົາເຮືອນຂຶ້ນມາຫັ້ນເນາະ ເປັນໜອງທີໜຶ່ງ ແລ້ວອັນນີ້ເປັນໜອງທີສອງ ໜອງທີສອງ ແລ້ວກໍໜອງທີສາມທີ່ພວກເຮົາເລີ່ມຕົ້ນຖ່າຍວິດີໂອບ່ອນໜອງທີ່ພວກເຮົາເຂົ້າມາຫັ້ນ. ໂອ້ ອັນນີ້ເປັນໜອງທີສາມ ໜອງນີ້ມີຕົ້ນໄມ້ໃຫຍ່ໆ ແຕ່ວ່າລົ້ມລົງແລ້ວເນາະ. ເຂົາເລື່ອຍ ຈັກປິ່ນເຂົາເລື່ອຍ. ອໍ ມັນລົ້ມລົງແລ້ວເຂົາເຈົ້າຈຶ່ງມາຕັດແມ່ນບໍ່? ແມ່ນ ແມ່ນແລ້ວ. ໂອ້ ຄວາມຈິງເມື່ອກ່ອນຫັ້ນແຖວນີ້ຈະມີຕົ້ນທຽນເຕັມໄປໝົດເນາະ. ແມ່ນ. ດັ່ງທີ່ອັນອ້າຍນັດເວົ້າແຫຼະ ຄວາຍຈົນເຂົ້າບໍ່ໄດ້ ແຕ່ວ່າຢູ່ຕໍ່ມາແລ້ວ ຕົ້ນທຽນຕົ້ນອີ່ຫຍັງກໍລົ້ມລົງ ລົ້ມລົງເລີຍ ຕົ້ນໄມ້ນີ້ກໍລົ້ມເຊັ່ນດຽວກັນ. ກໍບໍ່ເດືອນ. ອໍ ສະພາບແວດລ້ອມປ່ຽນແປງໄປ. ຕະກີ້ຫຼາຍ ລົ້ມໄປລົ້ມໄປໝົດ. ອໍ ຄົນບໍ່ໄດ້ຕັດເດ້ ມັນລົ້ມເອງຫວາ? ຄົນບໍ່ໄດ້ຕັດເລີຍ ລົ້ມເອງ. ເຂົາ ອໍ ລົ້ມແລ້ວເຂົາຍັງຫ້າມປະ ເຂົາບໍ່ໃຫ້ຕັດ. ໂອ້ ເປັນຜູ້ໃດເອົານີ້ ເຂົາມາຈວບ ເຂົາກໍມາປັບໃໝ. ໂອ້ ນັ້ນສະແດງວ່າເປັນສະຖານທີ່ຫວງຫ້າມໄວ້ເນາະ ແລ້ວກໍເປັນຕົ້ນໄມ້ທີ່ເພິ່ນອະນຸລັກໄວ້ວ່າຊັ້ນຊະ. ຢູ່ໃນນ້ຳມັນຕັດ. ນີ້ ຕົ້ນທຽນກໍຈະເປັນແບບນີ້ ແຕ່ມັນຈະມີຕົ້ນທີ່ຊື່ ແລ້ວກໍງາມໆ ຄືທຽນ ບາງຕົ້ນກໍຈະຄົດ ແຕ່ສ່ວນຫຼາຍຈະເປັນຕົ້ນທີ່ຊື່ໆ ງາມໆ ແຖວໃນຫັ້ນຈະເປັນຕົ້ນທຽນໝົດເລີຍ. ຢູ່ໜອງທີສາມ ຕະກີ້ທີ່ ໝູ່ບ້ານທີສາມເນາະ. ອໍ ໝາຍເຖິງວ່າບ່ອນທີ່ເປັນໜອງນີ້ຄືບ່ອນທີ່ຖືກອັນເງືອກ ຫຼືວ່າພະຍານາກຫັ້ນຖະຫຼົ່ມ. ແມ່ນ. ຖະຫຼົ່ມເອົາທັງຄົນ ເອົາທັງເຮືອນອີ່ຫຍັງລົງໄປ ແມ່ນ ບາດານພຸ້ນວ່າຊັ້ນຊະ. ອັນນີ້ເຮົາສາມາດຍ່າງໄປຫາໜອງທີໜຶ່ງຈາກນີ້ໄປ ຫຼືວ່າຕ້ອງກັບໄປທາງເກົ່າ? ມາທາງນີ້ແລ້ວກໍຊອດທາງລົດ ໄປທາງລົດ. ອໍ ໄດ້ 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 ໄປທາງນີ້ ໄດ້. ໂອເຄ ໄດ້ ໄດ້. ອັນນີ້ຕົ້ນທຽນ ມັນຈະບໍ່ຄ່ອຍມີກິ່ງມີງາເນາະ ມັນຈະສູງຂຶ້ນໄປແບບນີ້. ໄອ້ທີ່ເພິ່ນມີຕົວເລກນີ້ເປັນຕົວເລກອີ່ຫຍັງນະ 64 ນີ້? 64 64 ຄືຕົ້ນທີ 64 ຊິຫວາ? 64 ຕົ້ນ. ອໍ ໝາຍເຖິງວ່າຕົ້ນນີ້ແມ່ນຕົ້ນໝາຍເລກທີ 64 ແມ່ນບໍ່? ແມ່ນ. ອໍ ເດ້ ອໍ ເພິ່ນມີການອະນຸລັກໄວ້ເນາະ ຕົ້ນອັນນີ້. ກໍຈະເປັນໜອງທີສາມນັ້ນເອງນະທຸກຄົນ ຢູ່ບ່ອນນີ້. ເຮົາບໍ່ສາມາດທີ່ຈະຍ່າງເຂົ້າໄປໃກ້ໆໄດ້ ເພາະວ່າມີນ້ຳ. ນີ້ເຂົາເຈົ້າປູກອັນຖົ່ວດິນນະ ຢູ່ເທິງພູນີ້ປູກອີ່ຫຍັງກໍງາມໄປໝົດ ຖົ່ວດິນກໍວ່າງາມໆ ແມ ສາລີກໍວ່າງາມໆ ເຂົາເຈົ້າປູກ. ແຖວນີ້ເຂົາເຈົ້າກໍມີປູກເຜືອກນຳຫວາ? ເຜືອກເຂົາເຈົ້າກໍປູກໄວ້ຢູ່ທາງນີ້. ເຜືອກ? ໂດຍ. ເຂົາບໍ່ປູກເດ້. ອໍ. ອັນນີ້ເຂົາປູກອັນ ລ້ຽງແບ້ ວ່າເດືອຍອັນຂອງກັນ. ອໍ ອັນເປັນຟາມລ້ຽງແບ້ເລີຍ ເທິງຫັ້ນ. ອັນນີ້ຫັ້ນເປັນຕົ້ນແບບທີ່ເຂົາເຈົ້າປູກຕົ້ນນ້ອຍໆ ເມື່ອກີ້ຫັ້ນແມ່ນບໍ່ນີ້? ແມ່ນແລ້ວ. ໂອ້ ບໍ່ແມ່ນຕົ້ນໄມ້ດູ່ຫວາ? ຕົ້ນໄມ້ຄາ. ຕົ້ນໄມ້ຄາເນາະ. ອໍ ພື້ນທີ່ແຫ່ງນີ້ຕອນນີ້ເພິ່ນຈະປູກຕົ້ນໄມ້ອັນນີ້ບັກຫຼາຍໆນະ ທີ່ເຫັນເປັນຕົ້ນນ້ອຍໆທີ່ເຮົາຜ່ານມາເມື່ອກີ້ນີ້ ເຂົາເຈົ້າຫາກໍປູກ ແຕ່ວ່າອັນນີ້ເພິ່ນປູກມາດົນແລ້ວ. ກໍຫຼັງຈາກຕົ້ນອັນນີ້ໃຫຍ່ຂຶ້ນໄປ ກໍດຽວກໍຈະເປັນຮົ່ມແບບງາມເລີຍແຫຼະ. ອີກຈັກ 10 ປີກໍຈະຕົ້ນໃຫຍ່ລະ. ເດັກນ້ອຍໄປຊ້ອນເລີຍ. ໂອ້ ໂອ້ ແຮ່ງດີເລີຍ. ໂອ້ ປານີ້ນະ ຊອກປາ. ອໍ ປາ ມີຄວກ. ອໍ ມີຕົວຄວກ ຄວກປາ ລູກອອດຫັ້ນນະທຸກຄົນ ມີຕົວຄວກ ມີລູກອອດ. ມີຊາວບ້ານເຂົາເຈົ້າລົງໄປຫາປາ ຫຼືວ່າຫາຕົວຄວກ ຫຼືລູກອອດນີ້ ຢູ່ເບື້ອງຟາກພຸ້ນ. ຄວກລຳ ລົມໄປເລີຍ. ໝ່ອງນີ້ແຫຼະທີ່ສຸດມັນຕະກີ້. ໂອ້ ແຕ່ກີ້ນີ້ຄືເປັນຕົ້ນແບບນີ້ຂຶ້ນບັກຖີ່ໆເນາະ. ຕົ້ນທຽນນະ ທຸກຄົນຈະເຫັນຮ່ອງຮອຍການທີ່ຕົ້ນທຽນລົ້ມລົງ ກໍລົ້ມລົງເອງອີ່ຫຼີ ບໍ່ໄດ້ມີຜູ້ໃດຕັດ ດັ່ງທີ່ອ້າຍນັດເວົ້າແຫຼະ. ເຖິງແມ່ນວ່າມັນລົ້ມລົງແລ້ວ ເຂົາເຈົ້າກໍຍັງບໍ່ອະນຸຍາດໃຫ້ຜູ້ຄົນມາເອົາຕົ້ນທຽນນີ້ໄປ. ມັນໜ້າຈະເກີດຈາກດິນທີ່ ເອີ້ນຫຍັງ ດິນມັນອັນເລະຫວາ ດິນມັນນວມມັນເລະຫັ້ນນະ ແລ້ວກໍເຮັດໃຫ້ອັນຮາກຂອງຕົ້ນທຽນນີ້ມັນບໍ່ສາມາດທີ່ຈະຍຶດຕົ້ນໄດ້ ເພາະວ່າມັນເປັນຕົ້ນທີ່ສູງຂຶ້ນໄປແບບນີ້ ເຫັນບໍ່? ພໍມີລົມພັດມາກໍເລີຍເຮັດໃຫ້ຕົ້ນທຽນນີ້ລົ້ມລົງ. ແລ້ວເບິ່ງຈາກສັງເກດແລ້ວ ຮາກຂອງຕົ້ນທຽນນີ້ບໍ່ໄດ້ເປັນຕົ້ນໄມ້ທີ່ມີຮາກຍາວປານໃດຫັ້ນນະເນາະ. ເບິ່ງຮາກມັນຈະສັ້ນໆ ມັນກໍເລີຍເຮັດໃຫ້ລົ້ມລົງ. ແລະ ແຕ່ລະຕົ້ນກໍຈະມີປ້າຍ ຈະມີນຳເບີເນາະ. ນີ້ ຕົ້ນນັ້ນຈະເປັນຕົ້ນນຳເບີທີ 3 ທີ 4 ເນາະ. ນີ້ ທຸກຕົ້ນຈະມີເບີ. ເຂົາເຈົ້າກໍມີການອະນຸລັກ ແລ້ວກໍມີການມານັບໄວ້ວ່າມີຈັກຕົ້ນຈັກຕົ້ນຫັ້ນນະ. ແລ້ວກໍແຕ່ລະປີຫັ້ນມີຕົ້ນໃດທີ່ລົ້ມອີ່ຫຍັງຊີ້ນະ ເຂົາເຈົ້າມີຂໍ້ມູນຢ່າງດີເລີຍເນາະ. ກໍເປັນພື້ນທີ່ອະນຸລັກຂອງບ້ານຈອມແລງແຫ່ງນີ້. ເລີຍ ອັນນີ້ຕົ້ນໝາກເດື່ອ ມັນເນົ່າ ກິນໄດ້ ຕົ້ນອັນນີ້ນະ ບັກຫອມໆ ມາສູ່ ຫວານ ຕົວຮອກກໍຍັງມາກິນເນາະ. ກະຮອກກໍຍັງມັກໜ່ວຍອັນນີ້ນະ ມັກສຸດຮອກ ອັນນີ້ມີແລ້ວ ງູຫຍັງວະ? ອັນນີ້ເປັນງູ ໂອ້ຍ ບໍ່ແມ່ນພະຍານາກຫວາ ຄືງູແປກແທ້. ເປັນພະຍານາກຕົວນ້ອຍບໍ່ ຟັງເຂົາເວົ້າ. ບໍ່ ງູນີ້ແປກໄດ໋ ເບິ່ງຫົວມັນບັກງາມໆ ແມ່ນເນາະ ຫົວມັນບັກງາມໆ ເບິ່ງແມ. ບໍ່ໂດດໃສ່ທີ່ ງູທຸກຄົນ ເຄີຍເຫັນບໍ່ງູແບບນີ້ນະ? ງູຫຍັງ? ພໍເວົ້າເຖິງເລື່ອງງູ ເລື່ອງພະຍານາກນະ ເລື່ອງເງືອກ ກໍຈະເຈີງູນະ ກໍໜ້າຈະເປັນເຈົ້າທີ່ເຈົ້າທານຢູ່ປົກປັກຮັກສາຢູ່ສະຖານທີ່ແຫ່ງນີ້ແຫຼະ. ຕອນນີ້ປາດາບິນກໍລົງໜອງ ລົງໜອງມາເບິ່ງເຂົາເຈົ້າຊ້ອນເອົາ ໄດ້. ອໍ ເອີ້ນໂຕອີ່ຫຍັງອັນນີ້ນະ? ຂະນຶກ. ພາສາກະມູເອີ້ນຈັ່ງໃດ? ໄມ້. ໄມ້. ເອີ ໄມ້. ພາສາລື ພາສາບ້ານປາລາວດິນເອີ້ນວ່າໂຕໜຽວນະ. ໂຕໜຽວ. ໂຕໜຽວ. ໂອ້ ໄດ້ຫຼາຍເດ້ນີ້. ເອົາໄປເຮັດຫຍັງກິນ? ເອົາໄປເຮັດຫຍັງກິນ? ເຮັດເອາະຫວາ? ເຮັດເອາະຫຼືເຮັດໝົກ? ນີ້ເດີ ເຮັດໝົກ. ເຮັດໝົກ. ໄດ້ຫຼາຍເດ້ນີ້ ຊ້ອນເທື່ອໜຶ່ງກໍໄດ້ຫຼາຍໂຕນະ. ຂໍເບິ່ງນີ້ນະ. ອັນນີ້ຫຼັງຈາກຊ້ອນແລ້ວກໍຈະໄດ້ອັນນີ້. ຂອບໃຈເດີ. ຂອບລະຢ້ຽມເອີ້ມ. ເຂົາເຈົ້າກໍມາຊ້ອນຫຼິ້ນກັນນະ ມີທັງເດັກນ້ອຍຜູ້ໃຫຍ່ ຊ້ອນໄດ້ຫຼິ້ນກັນໄປນຳກໍມ່ວນນະ. ວິຖີຊີວິດຂອງຊົນນະບົດນະທຸກຄົນ ກໍມ່ວນແບບນີ້ແຫຼະ. ໂຕຄວກກໍຫຼາຍ. ກໍເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ນະທຸກຄົນ. ທັງໝົດນີ້ກໍຈະເປັນພາບບັນຍາກາດທີ່ພວກເຮົາພາທຸກຄົນຂີ່ລົດເລາະມາຕັ້ງແຕ່ເມືອງຮຸນ ແຂວງອຸດົມໄຊເນາະ, ຂີ່ລົດຂຶ້ນມາທີ່ຈອມພູແຫ່ງນີ້ ກໍຈະມາຮອດທີ່ບໍລິເວນພື້ນທີ່ແຫ່ງນີ້ ຢູ່ທີ່ບ້ານຈອມແລງ ເມືອງຮຸນ ແຂວງອຸດົມໄຊຂອງພວກເຮົາເນາະ. ເຮົາຂໍຂອບໃຈອ້າຍນັດເດີທີ່ພາທ່ຽວພາເລາະເນາະ. ຂໍຂອບໃຈທີ່ພາໄປເບິ່ງແຕ່ລະໜອງ ແລ້ວກໍພາໄປເບິ່ງເສົາເຮືອນຂອງແມ່ໝ້າຍທີ່ມີເລື່ອງເລົ່ານະ. ເອົາເລື່ອງລາວຄ່າວໆກໍຈະປະມານວ່າ ໃນກາລະຄັ້ງໜຶ່ງໃນອະດີດເນາະ ນານມາແລ້ວ ດົນມາແລ້ວ ໃນຕຳນານຫັ້ນນະ ຈະມີເລື່ອງເລົ່າວ່າ ມີຊາວບ້ານເຂົາເຈົ້າໄປຍິງເອົາວ່າ ຟານໂຕທີ່ວ່າເປັນຟານດອນຫັ້ນນະ. ເຂົ້າບ້ານເຂົາຍິງເດ້. ເຂົ້າບ້ານແລ້ວເຂົາກໍຍິງ. ອໍ ເຂົາເຈົ້າເຂົ້າປ່າໄປແລ້ວ ເຂົາເຈົ້າກໍໄປໄດ້ຟານດອນມາວ່າຊັ້ນເນາະ. ຟານໂຕນັ້ນເປັນສີຂາວ ເປັນຟານເຜືອກຫັ້ນນະ ເວົ້າງ່າຍໆ. ແລ້ວກໍຊາວບ້ານເຂົາເຈົ້າກໍເອົາມາຄົວ ແລ້ວກໍມາແບ່ງກັນກິນຟານໂຕນັ້ນ. ມາແບ່ງກັນທັງໝົດບ້ານຫັ້ນກໍກິນ ຍັງເຫຼືອແຕ່ແມ່ໝ້າຍຄົນໜຶ່ງທີ່ວ່າບໍ່ໄດ້ກິນຟານດອນໂຕນັ້ນຫັ້ນນະ. ຫຼັງຈາກນັ້ນຕອນກາງຄືນກໍເກີດມີພາຍຸຟ້າລົມຝົນຕົກມາເນາະ ແລ້ວກໍມີເງືອກ ຫຼືວ່າພະຍານາກນະ ມາຖະຫຼົ່ມເອົາຜູ້ຄົນ ເອົາບ້ານເຮືອນທີ່ກິນຟານດອນຫັ້ນໄປໝົດເລີຍ ຍັງເຫຼືອແຕ່ແມ່ໝ້າຍຄົນດຽວທີ່ບໍ່ໄດ້ກິນຟານດອນຫັ້ນຍັງຢູ່ເນາະ. ແມ່ໝ້າຍຄົນດັ່ງກ່າວກໍເລີຍຢ້ານເນາະ ຢ້ານ ທັງຢ້ານທັງບໍ່ຢາກຢູ່ຄົນດຽວວ່າຊັ້ນຊະ ຄົນອື່ນຫັ້ນຫາຍໄປໝົດຫັ້ນນະ. ລາວກໍເລີຍວ່າກະໂດດລົງໜອງນ້ຳແບບນີ້ນີ້ແຫຼະ ຫຼັງຈາກທີ່ວ່າເງືອກຫັ້ນຖະຫຼົ່ມ ແລ້ວກໍກາຍເປັນໜອງນ້ຳຫັ້ນນະ. ແມ່ໝ້າຍຫັ້ນກໍເລີຍກະໂດດລົງໜອງນ້ຳຫັ້ນ ພໍກະໂດດລົງໜອງນ້ຳຫັ້ນກາຍເປັນບົກແຫ້ງເລີຍເນາະ. ກໍແມ່ໝ້າຍຫັ້ນກໍເລີຍວ່າບໍ່ໄດ້ຂ້າຕົວຕາຍ ແລ້ວກໍເລີຍວ່າບໍ່ໄດ້ຕາຍ. ກໍເປັນເລື່ອງເລົ່າກັນມາ ເພາະວ່າແມ່ໝ້າຍຫັ້ນບໍ່ໄດ້ກິນຟານດອນໂຕນັ້ນຫັ້ນເອງເນາະ. ຟານດອນໂຕນັ້ນໜ້າຈະເປັນພະຍານາກ ຫຼືວ່າເປັນເງືອກເປັນຫຍັງຫັ້ນແຫຼະເນາະ ຈຶ່ງເກີດມີເຫດການດັ່ງກ່າວເກີດຂຶ້ນ ແລ້ວກໍມີເລື່ອງເລົ່າກັນມາຕະຫຼອດເລີຍເນາະ. ກໍຊາວບ້ານ ແລ້ວກໍຄົນບໍລິເວນພື້ນທີ່ນີ້ ເຂົາເຈົ້າກໍຈະເຊື່ອກັນແບບນັ້ນ. ແລ້ວກໍມີຫຼັກຖານດັ່ງທີ່ພວກເຮົາພາທຸກຄົນໄປເບິ່ງເນາະ ກໍຈະມີເສົາເຮືອນຂອງແມ່ໝ້າຍທີ່ໂຜ່ຂຶ້ນມາຈາກໜອງນ້ຳໜອງທີໜຶ່ງຫັ້ນເນາະ ແລ້ວເຂົາເຈົ້າກໍຍົກຫາມຂຶ້ນມາໄວ້ຢູ່ບົກ ແລ້ວກໍມີຕູບມີຫຍັງຄອບໄວ້ ກໍຈະປະມານນີ້ເນາະ. ດຽວພວກເຮົາຈະລາວິດີໂອນີ້ໄວ້ແຕ່ພຽງເທົ່ານີ້ເນາະ. ຂໍຂອບໃຈນ້ອງລາຊາວເນາະ ທີ່ກໍເປັນຢູທູບເບີຄົນໜຶ່ງທີ່ຢູ່ທາງເມືອງຮຸນ ແຂວງອຸດົມໄຊແຫ່ງນີ້ເນາະ. ກໍຢ່າລືມໄປຕິດຕາມຊ່ອງຢູທູບຂອງນ້ອງເພິ່ນເນາະ. ນ້ອງກໍຈະເຮັດເປັນເພງ ແລ້ວກໍມີຄລິບວິດີໂອກ່ຽວກັບສະຖານທີ່ທ່ອງທ່ຽວບໍ ຫຼືວ່າອາຫານການກິນບໍ ຫຍັງເນາະ ທີ່ກ່ຽວກັບທາງເມືອງຮຸນຂອງພວກເຮົາ. ແລ້ວກໍຢ່າລືມມາຕິດຕາມເນາະ ທາງເມືອງຮຸນຂອງພວກເຮົາຈະມີສະຖານທີ່ທ່ອງທ່ຽວທີ່ໜ້າສົນໃຈຫຼາຍໆຢ່າງ ບໍ່ວ່າຈະເປັນຕາດບໍ ເປັນ ນີ້ແຫຼະ ເປັນເລື່ອງເລົ່າຕ່າງໆ. ແລ້ວກໍເມືອງຮຸນນີ້ກໍຖືວ່າເປັນເມືອງທີ່ເກົ່າແກ່ເມືອງໜຶ່ງຂອງແຂວງອຸດົມໄຊ ແລ້ວເປັນເມືອງທີ່ໃຫຍ່ຮອງມາຈາກເມືອງໄຊເລີຍກໍວ່າໄດ້ເນາະ. ມີປະຊາກອນຫຼາຍ ແລ້ວກໍມີພື້ນທີ່ທີ່ເຂົາເຈົ້າປູກຝັງລ້ຽງສັດຢູ່ບໍລິເວນແຖວນີ້ຫຼາຍນະ. ກໍຈະປະມານນີ້. ຂໍຂອບໃຈນ້ອງລາຊາວ ແລ້ວກໍອ້າຍນັດທີ່ພາພວກເຮົາມາທ່ຽວຊົມສະຖານທີ່ແຫ່ງນີ້. ດຽວເຮົາຈະລາໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ສະບາຍດີ. ສະບາຍດີ ບາຍບາຍ. ສະບາຍດີ. ສະບາຍດີ.